ສະມາຄົມຂອງພວກເຮົາ. ຂ້າພະເຈົ້າຂໍອະນຸຍາດກ່າວເຖິງບົດບາດ ແລະ ການເປັນມາຂອງສະມາຄົມສາມັກຄີຍາດພີ່ນ້ອງເມືອງສົມພອນ. ເຮົາໄດ້ປະຊຸມກັນຄັ້ງແລກໃນວັນທີ 6 ເດືອນ 8 2011 ທີ່ບ້ານພູລີ ເຂດເມືອງອອກລຽງ. ຈາກນັ້ນພວກເຮົາກໍໄດ້ຊຸມແຊວໄປມາຫາສູ່ກັນ ເຮັດບຸນພາເຂົ້າສາມັກຄີຄັ້ງທີ 1 ໃນວັນທີ 9 ເດືອນ 6 2012 ໂດຍບໍ່ໄດ້ມີກົດເກນເປັນທາງການ, ອາໄສສຽງສ່ວນຫຼາຍອອກຈາກປະຊຸມທີ່ຂຶ້ນແຕ່ລະເທື່ອ. ຂ້າພະເຈົ້າຈຶ່ງໄດ້ເຮັດຄຳຮ້ອງຂໍທະບຽນຂຶ້ນເປັນເຟສເທື່ອ ໃນວັນທີ 13 ເດືອນ 6 2014 ໄດ້ຮັບໃບຢັ້ງຢືນຈົດທະບຽນໃນວັນທີ 17 ເດືອນ 6 2014 ອອກຊົງນາມໂອຟິຊຽນໃນວັນທີ 28 ເດືອນ 6 2014 ພາຍໃຕ້ຂໍ້ປະກາດນຳເບີ 1961 ຢູ່ອື່ນໃນປະເທດຝຣັ່ງເສດ. ພວກເຮົາຍິນດີຕ້ອນຮັບເພື່ອນຝູງໝູ່ກອງເຂົ້າຮ່ວມສະມາຊິກ ໂດຍບໍ່ຈຳກັດເອົາແຕ່ພີ່ນ້ອງເມືອງສົມພອນ. ປັດຈຸບັນກໍມີພີ່ນ້ອງຈາກເມືອງຊຸມພອນ, ແກ້ງກອກ, ເຫຼົ່າໜາດ ຫຼາຍທ່ານຮ່ວມເປັນສະມາຊິກ, ຊຶ່ງນຳໂດຍທ່ານ ຄຳຕັນ ອິນທະສານ, ທ່ານ ແກ້ວວຽງໄຊ ແສງສຸວັນຄຳ ພ້ອມດ້ວຍພັນລະຍາ ທີ່ອຸດສາສາມາດ ທີ່ອຸດສາມາແຕ່ທາງໄກ ຄືມາແຕ່ກົດດາເຊຍ ແລະ ກໍມີພວກສະມາຊິກຫຼາຍທ່ານອຸດສາພະຍາຍາມມາແຕ່ຕ່າງແຂວງຕ່າງເມືອງ. ອັນນີ້ພວກເຮົາກໍຂໍຍ້ອງຍໍສັນລະເສີນ ແລະ ຂອບອົກຂອບໃຈຢ່າງສູງສົ່ງ. ສາມັກຄີຍາດພີ່ນ້ອງເມືອງສົມພອນ ພ້ອມດ້ວຍສະມາຊິກທຸກໆທ່ານ ຂໍຂອບໃຈບັນດາສະມາຄົມຕ່າງໆ ທີ່ສົ່ງຜູ້ຕາງໜ້າມາຮ່ວມ, ໂດຍສະເພາະສະມາຄົມລາວໂອນີ ທີ່ໄດ້ວິ່ງເຕັ້ນຂໍສະຖານທີ່ນີ້ໃຫ້ແກ່ພວກເຮົາ. ອັນນີ້ພວກເຮົາຂໍສະແດງຄວາມຮູ້ບຸນຄຸນ ແລະ ຂໍຂອບໃຈເປັນພິເສດ. ນອກນີ້ກໍມີສະມາຄົມເພື່ອນຄູ່ຫຼັກເຈັດ ສະຫວັນນະເຂດ ນຳໂດຍຍານາງ ຄຳໃບ ສີປະເສີດ ຂອບໃຈທີ່ໃຫ້ຄວາມຮັກແພງ ແລະ ຊວນກັນມາໃຫ້ຄວາມອົບອຸ່ນ. ທີ່ເຮົາຮູ້ກໍມີສະມາຄົມຊຸມພອນວັດທະນະທຳ ນຳໂດຍທ່ານ ອຳພອນໄຊ ພະວິເສດ ແລະ ພັນລະຍາອື່ນໆ ທີ່ມາຮ່ວມງານທີ່ຂ້າພະເຈົ້າບໍ່ໄດ້ອອກຊື່ອອກສຽງ ກໍຂໍໄດ້ຮັບເອົາຄວາມຂອບໃຈ ຄວາມຮັກແພງຈາກພວກເຮົາ. ຫວັງວ່າພວກເຮົາຈະໄດ້ຮ່ວມມືກັນໃນຂັ້ນຕໍ່ໄປ. ທ້າຍນີ້ກໍຂໍຂອບໃຈວົງດົນຕີທີ່ຈະໃຫ້ຄວາມລື່ນເລີງມ່ວນຊື່ນໃນຄ່ຳຄືນນີ້ ເປັນຄະນະທີ່ມາຈາກເມືອງດີຊົງ ນຳໂດຍທ່ານ ກອງຄຳ. ເທື່ອກ່ອນກໍແມ່ນພວກເພິ່ນໄດ້ຍົກທີມມາຊ່ວຍ, ເທື່ອນີ້ກໍມີນ້ຳໃຈກວ້າງຂວາງມາຊ່ວຍອີກ, ນັບວ່າມີນ້ຳໃຈອັນສູງສົ່ງ. ພວກເຮົາເປັນສະມາຄົມເກີດໃໝ່ໃຫຍ່ລຸນ, ຍັງຂາດປະສົບການໃນການຈັດຕຽມຮັບຕ້ອນທຸກທ່ານ. ຫາກມີສິ່ງໃດຂາດຕົກບົກຜ່ອງໃນການຕ້ອນຮັບດ້ານອາຫານການກິນ, ພວກເຮົາກໍຕ້ອງຂໍໂທດຂໍອະໄພມາລ່ວງໜ້າ. ຂໍພວກທ່ານຈົ່ງກະຊິບຕັກເຕືອນບອກນຳໜ່ວຍກຳມະການ ເພື່ອຈະຖືເປັນບົດຮຽນ ແລະ ແກ້ໄຂໃນໂອກາດຕໍ່ໄປ. ຂໍຂອບໃຈ. ຈັກໜ້ອຍ. ໂອ້ ບິນໄປ ຄືບໍ່ຕຸ້ຍສັກຄົນ. ໄປບໍ່ໄດ້ ລົດຂັບລົດໄປບໍ່ໄດ້ບາດ. ກ່ອນໃຜ ເຂົ້າໃຈສາກ່ອນ. ຈະເດີນເຂົ້າໄປບອກວ່າຮັກເທີ ເວລາທີ່ເຈີທີ່ເທີສົ່ງຍິ້ມມາ ເປັນດັ່ງໃຈສັນຄອຍ ຄອຍເທີ ຄອຍນານໆ ສົງສານໄໝ ເທີຕ້ອງຊ່ອຍ ສັນເອງກໍມາ ຂອງໃຫຍ່ ບອກພີ່ໜ່ອຍໄດ້ໄໝ ຈະຂຽນເຖິງໃຄກັນນໍຈອມຕົນ ໄດ້ອ່ານສຳນວນຈ້າໆ ທຳໄມຕ້ອງຕາຍ ຊ້ຳທຸກຄົນ ຂໍຄົນແລະແມ່ໜ້າຫຼາຍໃຈ ທີ່ແສນອາໄລ ຈຶ່ງຕ້ອງຈົດໝາຍສົ່ງໃຫ້ນ້ອງຄືນ ຫາກແມ່ນຈະມີໃຈ ຢ່າມາຝືນບອກລັກພີ່ຊາຍ ໃຫ້ນ້ອງໂຊກດີ ຕໍ່ໄປນີ້ຈະໄມ່ລັກໃຄ ມີນອນຮ້ອງໄຫ້ ເສຍໃຈເພາະຈົດໝາຍຜິດຊອງ ຊ້ຳໃຈເພາະຈົດໝາຍຜິດຊອງ. ປີໜ້າຈະປູກເຮືອນຫໍ ປີໜ້າຈະປູກເຮືອນຫໍ ຂາຍເຂົ້າຂາຍປອກ ຂາຍງົວຂາຍຄວາຍ ມາສະໜອງ ສາວໄລ່ຄ່າດອງເທົ່າໃດ ແລ້ວຈະຫາໃຫ້ພໍ ວັນໃດວິວາຈະອຸ້ມຂວັນຕາ ພາເຂົ້າເຮືອນຫໍ ຈະຈູບຈະກອດ ຂະໜົມຂະໜອມ ສຽງຄໍຊື່ນຊົມ ແຕ່ຈະກອດແອວກົມໄກ່ສົມຫົວໃຈ ກອດຕາມໄປຂອງຊາຍຄົນຈົນ ອົດທົນໃຈ ລໍໄວ້ຂໍນຳຫຼາຍໆ ອົດໃຈເອົາໄວ້ກ່ອນ ແມ່ນຄົນຕາອ່ອນ ເຈົ້າຢ່າເອີຍເຈີຍ. ປີໜ້າຈະປູກເຮືອນຫໍ ປີໜ້າຈະປູກເຮືອນຫໍ ຂາຍເຂົ້າຂາຍປອກ ຂາຍງົວຂາຍຄວາຍ ມາສະໜອງ ຕາມໄປຄ່າດອງເທົ່າໃດ ແລ້ວຈະຫາໃຫ້ພໍ ວັນໃດວິວາຈະອຸ້ມຂວັນຕາ ພາເຂົ້າເຮືອນຫໍ ຈະຈູບຈະກອດ ຂະໜົມຂະໜອມ ສຽງຄໍຊື່ນຊົມ ແລະຈະກອດແອວກົມໄກ່ສົມຫົວໃຈ ກອດຕາມໄປຂອງຊາຍຄົນຈົນ ອົດທົນໃຈ ລໍໄວ້ຂໍນຳຫຼາຍໆ ອົດໃຈເອົາໄວ້ກ່ອນ ແມ່ນຄົນຕາອ່ອນ ເຈົ້າຢ່າເອີຍເຈີຍ ເບີຕົ້ນເບີເຈີເບີເຈີຍ ເບີເວົ້າ ທຳຕໍ່ກັນ ສັ້ນດອກໄມ້ຂອງທີ່ທຳນາ ທຳນາ ໂອ້ ຂ້າວທຸກເມື່ອ ໄມ່ທອດຖິ້ມ ຖ້າພີ່ຈະໄປຂໍ ໄປຂໍ ພໍ່ຈະວ່າຍັງໄງ? ໃຫ້ເປັນຂອງຂວັນປີໃໝ່ ຫາກຄຸນກຽດຊັງ ເມື່ອອ່ານດ້ານຫຼັງ ແລ້ວໂຍນຖິ້ມໄດ້ ຫຼືເອົາໄປຖີກອອກໄປ ຈະເກັບເອົາໄວ້ໃຫ້ມັນບາດຕາ. ຫາກຄຸນຕາລຸນ ກໍສົ່ງລົງບຸນໄວ້ແທນໜ້າ ດ້ວຍເສັ້ນຮູບປັ້ນ ຂໍມອບດ້ວຍໃຈສາວໂຮງພໍ່ຄ້າ ຜົມຈະເອົາໄວ້ບູຊາ ມອບຄວາມສັດທາ ຮັກຈົນວັນຕາຍ. ຈະປັກຫົວໃຈ ຫົວໃຈ Thank you.